ພວກເຈົ້າເວົ້າຄືຂ້ອຍບໍ່ທຸກຄົນເນາະ? ຕັ້ງແຕ່ເກີດມາໃຫຍ່ມາສ່ຳນີ້ ບໍ່ວ່າແຕ່ຄະດີອີ່ຫຍັງຕ່າງໆເນາະ, ການຄາດຕະກຳ, ການລົ້ມການຕາຍ, ຊິໜັກຫຼືເບົາ, ຢູ່ແຂວງໃດເມືອງໃດເຂດໃດປະເທດໃດກໍຢ່າ ທົ່ວໂລກນີ້ເນາະ, ກໍບໍ່ເຄີຍໄດ້ຍິນວ່າຈັກເທື່ອ ຂ້າແລ້ວຊິມາປາດຄືຕົວງົວຕົວຄວາຍ ເປັນແຂ້ງເປັນຂາ ໃສ່ຖົງຢາງແລ້ວໄປຖິ້ມນີ້ ກໍບໍ່ເຄີຍມີຈັກເທື່ອ. ຫາກໍມາເຫັນຜູ້ດຽວບັກຕ້ອມນີ້ເນາະ ອັນເຮັດແບບນີ້ ມັນກໍຄົນປົກກະຕິຢູ່ວ່າເນາະ. ແລ້ວມັນເປັນຄົນແນວໃດ? ເອົາໃຈອີ່ຫຍັງມາເຮັດ? ຄືວ່າໂຫດ ຄືວ່າໝັ່ນ ຄືວ່າໃຈໂຫດຫ້ຽມ ຄືວ່າໃຈກ້າໃຈແຂງ. ແລ້ວອີກອັນໜຶ່ງ ຄົນຖືກຄະດີນະ ບໍ່ວ່າແຕ່ຄ້າຢາມ້າຢາເມົາ ການສານເສບຕິດ ຫຼືວ່າຊິເປັນຄາດຕະກຳຕາຍ ຖືກຄະດີໃດໆກໍຢ່າ ບໍ່ວ່າແຕ່ຄະດີຫຍັງ ບໍ່ເຫັນໃຜອັນຊິບໍ່ຢ້ານບໍ່ກົວ. ຫຼັງຈາກເຈົ້າໜ້າທີ່ຕຳຫຼວດໄປຈັບກຸມເອົາແລ້ວ ໃສ່ກັບຕີນກັບມື ບາງຄົນຈົນສັ່ນ ບາງຄົນຈົນນົບ ບາງຄົນໜ້າເສົ້າ ບາງຄົນກໍໜ້າຫົດໜ້າຫ່ຽວ ຢ້ານກົວ. ແຕ່ບັກຕ້ອມນີ້ຍອມເລີຍ. ຕຳຫຼວດສືບສວນສອບສວນນີ້ຍິ້ມຫົວຢູ່ແບບສະບາຍໆ ຄືບໍ່ມີຫຍັງຕິດໂຕ. ງຶດ ນາຍບ້ານງຶດ ບໍ່ເຄີຍຮູ້ບໍ່ເຄີຍເຫັນ ເປັນເວນເປັນກຳຂອງມັນອີ່ຫຍັງກໍບໍ່ຮູ້ນຳມັນ. ຂ້າຄົນເທັງໂຕ ຂ້າຄົນເທັງອັນນະ ມັນບໍ່ແມ່ນຕົວສັດຕົວສິ່ງ ມັນບໍ່ແມ່ນຕົວງົວຕົວຄວາຍຕົວກວາງຕົວຟານນະ ຂ້າຜູ້ຄົນນະ ຄືວ່າບໍ່ຢ້ານສັກໜ້ອຍ. ຄືວ່າເຮັດໄດ້ ຄືວ່າເຮັດດີ ຢູ່ໜ້າຕາເສີຍ ຍັງຍິ້ມຍັງຫົວໄປແບບສະບາຍ ຄືບໍ່ມີຫຍັງກ່ຽວຂ້ອງໃນຕົວເອງ ຄືບໍ່ມີຄະດີຫຍັງ. ງຶດ ງຶດເລີຍເດີພີ່ນ້ອງເດີ. ຄົນຕາຍຕາຍໄປແລ້ວ ຄົນຍັງຍັງ ແຕ່ວ່ານັບແຕ່ຕໍ່ນີ້ໄປ ບໍ່ວ່າແຕ່ຢູ່ປະເທດໃດ ຫຼືວ່າຢູ່ປະເທດລາວເປັນຕົ້ນເນາະ ພໍ່ແມ່ພີ່ນ້ອງປະຊາຊົນ ຢູ່ເມືອງໃດແຂວງໃດເຂດໃດ ຢູ່ແຖວໃດກໍຢ່າ ບໍ່ວ່າແຕ່ບ້ານນອກຄອກນາ ຫຼືວ່າຈະເປັນໃນເມືອງເນາະ ລະຫວ່າງຄູ່ບ່າວສາວ ລະຫວ່າງຄູ່ຜົວເມຍ ບໍ່ວ່າຈະໜຸ່ມຫຼືເຖົ້າແກ່ ຢ່າໄປເຮັດເດັດຂາດ ຢ່າໄປເອົາແບບຢ່າງເດັດຂາດເນາະພີ່ນ້ອງເນາະ. ຄັນເອົາກັນມາແລ້ວ ຫາກບໍ່ຖືກບໍ່ຕ້ອງອັນໃດ ສົ່ງຂ່າວຫາພໍ່ຫາແມ່ ແລະ ຍາດຕິພີ່ນ້ອງບອກສອນເນາະ. ມີເທື່ອໜຶ່ງ ມີເທື່ອສອງ ມີເທື່ອສາມ ຖ້າເທື່ອສາມ ຝ່າຍໃດຝ່າຍໜຶ່ງຫາກບໍ່ປ່ຽນແລ້ວ ເຮົາກໍຊິເວົ້າຕາມ ໃຫ້ມັນຖືກຕ້ອງຕາມລະບຽບກົດໝາຍຄະດີອາຍາ. ຜູ້ໃດຜິດ ຜູ້ໃດຖືກ ຜູ້ໃດໜັກ ຜູ້ໃດເບົາ ເຂົາກໍຊິປັນໄປຕາມນັ້ນ. ຊັບສິນທີ່ຫາມາໄດ້ ສິ່ງສົມສ້າງຫາມານຳກັນເນາະ. ແລ້ວຖ້າວ່າຜູ້ໃດເຮັດຜິດ ຜູ້ນັ້ນຈະໄດ້ໜ້ອຍ, ຜູ້ໃດເຮັດຖືກ ຜູ້ນັ້ນຈະໄດ້ຫຼາຍ. ສານຕັດສິນຢູ່ນຳກອງຄະດີທີ່ຕັດສິນ ບໍ່ວ່າແຕ່ຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ຂັ້ນຕາແສງເນາະ. ກົດໝາຍບ້ານເມືອງເຂົາບໍ່ເອົາທາງໃດ. ບໍ່ແມ່ນພັດລົມກາງແກ້ວ. ສານຕັດສິນກົດໝາຍນີ້ ມັນບໍ່ເຂົ້າໃຜອອກໃຜເນາະທຸກຄົນເນາະ. ສະນັ້ນແລ້ວ ເຮົາສົ່ງຂ່າວຫາພໍ່ຫາແມ່ ບອກສອນ ແລະ ຕັກເຕືອນ. ຖ້າບໍ່ປ່ຽນແລ້ວກໍ ຈະເຮັດແນວໃດກໍເຮັດເນາະ. ບໍ່ເຖິງຂັ້ນວ່າຈະມາທັບມາຕີ ເລືອດຕົກຢາງອອກເນາະ. ມັນເສຍບົດບາດຂອງຜູ້ຊາຍ ແລະ ມັນກໍເສຍທຸກສິ່ງທຸກຢ່າງ. ມັນເສຍກຽດສັກສີຢູ່ໃນສັງຄົມ. ມັນບໍ່ເປັນການລະບຽບຮຽບຮ້ອຍ, ມັນບໍ່ເປັນການເປັນທຳຕໍ່ແກ່ປະຊາຊົນບ້ານເມືອງ. ມັນເຮັດໃຫ້ບໍ່ເປັນຫູເປັນຕາຕໍ່ແກ່ເດັກນ້ອຍເກີດໃໝ່ໃຫຍ່ລຸນ ຜູ້ຈະສ້າງຄອບຄົວໃໝ່, ນ້ອງໆນັກຮຽນນັກສຶກສາເນາະ. ບໍ່ໃຫ້ຜູ້ໃດເອົາເປັນແບບຢ່າງເນາະ. ໃຫ້ມັນຈົບມັນງາມຕໍ່ແກ່ສັງຄົມບ້ານເມືອງເນາະ. ຄັນບໍ່ມັກບໍ່ຮັກແລ້ວກໍສົ່ງຄືນຫາພໍ່ຫາແມ່. ເຮົາຈະເຮັດແນວໃດກໍເຕິກເນາະ, ເຮົາຈະເຮັດແນວໃດກໍຢ່າ, ຖ້າວ່າບໍ່ແມ່ນບຸນກຸສົນ, ຖ້າວ່າບໍ່ແມ່ນເນື້ອຄູ່, ຖ້າວ່າຢູ່ນຳກັນບໍ່ໄດ້ແລ້ວ, ຝືນໄປມັນກໍບໍ່ລອດເນາະທຸກຄົນ. ສະນັ້ນແລ້ວເຮົາຕ້ອງຫາວິທີທາງແກ້ໄຂບັນຫາ ກ່ອນໜ້າທີ່ວ່າຈະທັບຈະຕີ ແລະ ກໍຈະເຖິງຂັ້ນຄາດຕະກຳເສຍຊີວິດເນາະ. ແກ້ໄຂບັນຫາໃຫ້ມັນຕົກແຕກເນາະ, ບໍ່ໃຫ້ມັນມີຫາງສຽງ, ບໍ່ໃຫ້ມັນມີສຽງໂດ່ງດັງ, ໃຫ້ມັນຈົບມັນງາມ, ໃຫ້ເປັນລະບຽບຮຽບຮ້ອຍເນາະທຸກຄົນເດີ. ຫ້າມຜູ້ໃດເອົາເປັນແບບຢ່າງບັກຕ້ອມເດັດຂາດເນາະ, ບໍ່ວ່າແຕ່ຍິງຫຼືຊາຍ, ບໍ່ວ່າແຕ່ສ້າງຄອບຄົວໃໝ່ ຄອບຄົວເກົ່າ, ຜູ້ເຖົ້າຜູ້ແກ່ກໍເຊັ່ນກັນເນາະ. ມີອີ່ຫຍັງຄ່ອຍເວົ້າຄ່ອຍວ່າ, ຄ່ອຍຈາຄ່ອຍໂອ້ຄ່ອຍລົມ. ເຈົ້າກໍລູກມີພໍ່ຕໍ່ມີຮັ່ງ, ຂ້ອຍກໍລູກມີພໍ່ຕໍ່ມີຮັ່ງ. ມີຫຍັງກໍຄ່ອຍເວົ້າຄ່ອຍວ່າ ໃຫ້ມັນຖືກຕ້ອງຕາມລະບຽບກົດໝາຍ, ຍັງມີຍາດຕິພີ່ນ້ອງເນາະ. ສະນັ້ນແລ້ວ ບໍ່ໃຫ້ຜູ້ໃດເອົາເປັນແບບຢ່າງ, ຄັນບໍ່ມັກບໍ່ຮັກສົ່ງຄືນເນາະ. ເຂົາກໍຫາໃໝ່ ເຮົາກໍຫາໃໝ່, ຄົນເຮົາເນາະ ບໍ່ມີໃຜຢູ່ລາ ບໍ່ມີໃຜຢູ່ໄດ້. ເຈົ້າໄດ້ ຂ້ອຍກໍໄດ້ເນາະ, ສ່ຳຜູ້ຍິງ ສ່ຳຜູ້ຊາຍເນາະ, ຄຳຟ້າບໍ່ຫຼັ່ນ, ບໍ່ໄດ້ຜູ້ນີ້ກໍເອົາຜູ້ໜ້າ, ບໍ່ຕ້ອງເຮັດແນວບາບແນວກຳເນາະທຸກຄົນເນາະ. ເອົາສ່ຳນີ້ລະທຸກຄົນ, ນາຍບ້ານຊິມາເວົ້າມື້ນີ້ກໍຊິເອົາຍາວໜ້ອຍໜຶ່ງເນາະ, ຄັນບໍ່ຍາວກໍຄືວ່າແຫຼະ ເຂົາຊິບໍ່ເອີ້ນນາຍບ້ານເນາະ. ອະທິບາຍໃຫ້ມັນຊັດເຈນເນາະ, ໃຫ້ມັນຮູ້ເລື່ອງຮູ້ລາວ, ລູກບ້ານ ພໍ່ແມ່ພີ່ນ້ອງປະຊາຊົນບ້ານເມືອງ ຈັ່ງຮັບຮູ້ຮັບຟັງ, ໃຫ້ມີສະຕິລະມັດລະວັງ, ໃຫ້ມັນເກີດມັນມີ, ໃຫ້ມັນໝົດກັບບັກຕ້ອມນີ້ເນາະ, ອັນເລື່ອງຄະດີແບບນີ້ເນາະ, ອັນຊິປາດເປັນແຂ້ງເປັນຂາແບບນີ້ເນາະ. ເອົາສ່ຳນີ້ລະທຸກຄົນ, ນາຍບ້ານກໍຂໍກິນນ້ຳພັກຜ່ອນກ່ອນ.